大家好，欢迎你们过来一起上学中文。 ສະບາຍດີ, ຍິນດີຕ້ອນຮັບທຸກຄົນມາຮຽນພາສາຈີນນຳກັນເນາະ. ສຳລັບມື້ນີ້ ຂ້າພະເຈົ້າເອງຊິມາຕອບຄອມເມັນຂອງຍານ້ອງທ່ານໜຶ່ງເນາະ, ເພິ່ນຂໍມາວ່າຢາກໃຫ້ຂ້າພະເຈົ້າເຮັດຄລິບສອນກ່ຽວກັບການນັບເລກພາສາຈີນເນາະ. ກະພໍມີຄວາມຮູ້ຢູ່ເລັກນ້ອຍເນາະ, ກະຊິມານຳສະເໜີໃຫ້ໄດ້ຮູ້ນຳກັນ. ສຳລັບການນັບເລກໃນພາສາຈີນເນາະ ກະບໍ່ແມ່ນເລື່ອງຍາກ ແລະກະບໍ່ແມ່ນເລື່ອງງ່າຍເນາະ. ການນັບເລກໃນພາສາຈີນກະຄ້າຍໆກັນກັບການນັບເລກໃນພາສາລາວຂອງພວກເຮົາເນາະ. ເຮົາມາເລີ່ມກັນເລີຍ. ໜຶ່ງ ໃນພາສາຈີນເວົ້າວ່າ 一, 一. ສອງ, ສອງ ໃນພາສາຈີນເວົ້າວ່າ 二, 二. ສາມ, ສາມ ໃນພາສາຈີນເວົ້າວ່າ 三, 三. ສີ່, ສີ່ ໃນພາສາຈີນເວົ້າວ່າ 四, 四. ຫ້າ, ຫ້າ ໃນພາສາຈີນເວົ້າວ່າ 五, 五. ຫົກ, ຫົກ ໃນພາສາຈີນເວົ້າວ່າ 六, 六. ເຈັດ, ເຈັດ ໃນພາສາຈີນເວົ້າວ່າ 七, 七. ແປດ, ແປດ ໃນພາສາຈີນເວົ້າວ່າ 八, 八. ເກົ້າ, ເກົ້າ ໃນພາສາຈີນເວົ້າວ່າ 九, 九. 10, 10 ໃນພາສາຈີນເວົ້າວ່າ 十, 十. 20 ເນາະ, 20 ໃນພາສາຈີນເວົ້າວ່າ 二十, 二十. 100, 100 ໃນພາສາຈີນເວົ້າວ່າ 一百, 一百. ພັນ, ພັນເວົ້າວ່າ 一千, 一千. ໝື່ນ, ໝື່ນ ໃນພາສາຈີນເວົ້າວ່າ 一万, 一万. ແສນ, ແສນ ໃນພາສາຈີນເວົ້າວ່າ 十万, 十万. ລ້ານ, ລ້ານ ໃນພາສາຈີນເວົ້າວ່າ 一百万, 一百万. ສຳລັບມື້ນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ຖ້າຫາກວ່າຍາວກວ່ານີ້ອາດຈະເຮັດໃຫ້ທ່ານຜູ້ຊົມເຈັບຫົວເນາະ ຫຼືວ່າຈົດຈຳໄດ້ຍາກ. ເອົາສ່ຳນີ້ກ່ອນ, ຖ້າຫາກວ່າບໍ່ເຂົ້າໃຈໝ່ອງໃດ ຫຼືວ່າບໍ່ເຂົ້າໃຈອີ່ຫຍັງກໍຄອມເມັນໄວ້ໃຕ້ຄລິບເນາະ ເພື່ອວ່າຊິມາແກ້ໄຂໃຫ້ດີຂຶ້ນກວ່ານີ້. ຂໍຂອບໃຈ. 谢谢你。